ພິທີເປີດການສອບເສັງນັກຮຽນເກັ່ງ ຊັ້ນມັດທະຍົມສຶກສາລະດັບຊາດ ປະຈຳສົກຮຽນ 2025 ຫາ 2026 ເຊິ່ງໄດ້ໄຂຂຶ້ນຢ່າງເປັນທາງການ ແລະ ໃນປີນີ້ມີນັກສອບເສັງມາຈາກນະຄອນຫຼວງວຽງຈັນ ແລະ 11 ແຂວງໃນທົ່ວປະເທດ ລວມທັງໝົດ 288 ຄົນ, ສອບເສັງສີ່ວິຊາຫຼັກຄື ພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ. ພິທີເປີດບັ້ນການສອບເສັງແຂ່ງຂັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດປະຈຳສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນວັນທີ 20 ເມສາ 2026 ຢູ່ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຫົວໜ້າກົມສາມັນສຶກສາ ພ້ອມດ້ວຍບັນດາພະແນກສຶກສາທິການ ແລະ ກິລາແຂວງນະຄອນຫຼວງວຽງຈັນ, ຜູ້ອຳນວຍການໂຮງຮຽນ, ຄູອາຈານ ແລະ ບັນດານັກສອບເສັງເຂົ້າຮ່ວມ. ສຳລັບການສອບເສັງປີນີ້ມີສີ່ວິຊາຫຼັກຄື ພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ ຊັ້ນ ມ.4 ແລະ ມ.7. ການແຂ່ງຂັນແມ່ນເລີ່ມວັນທີ 20. ສຳລັບມື້ປະກາດຜົນການສອບເສັງ ແລະ ມອບລາງວັນແມ່ນວັນທີ 24 ເມສາ 2026. ນອກຈາກການສອບເສັງສີ່ວິຊາແລ້ວ, ນັກຮຽນຍັງຈະໄດ້ມີການແຂ່ງຂັນຖາມຕອບວິທະຍາສາດ ແລະ ນຳພານັກຮຽນໄປທັດສະນະສຶກສາສະຖານທີ່ປະຫວັດສາດ, ມູນເຊື້ອວັດທະນະທຳ, ທັດສະນະສຶກສາທີ່ວິທະຍາໄລເຕັກນິກວິຊາຊີບ ແລະ ໂຮງຮຽນມັດທະຍົມນານາຊາດຕື່ມອີກ. ໃນສົກຮຽນນີ້ມີນັກສອບເສັງມາຈາກນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ ລວມທັງໝົດ 288 ຄົນ, ຍິງ 165 ຄົນ, ໃນນັ້ນມີພະສົງສອງອົງ ແລະ ຕົວແທນຈາກໂຮງຮຽນເອກະຊົນ 59 ຄົນ. ທ່ານນາງ ດາລາວອນ ກິດຕິພັນ ໄດ້ກ່າວມີຄຳເຫັນຕໍ່ພິທີເປີດການສອບເສັງ ໂດຍບາງຕອນກ່າວວ່າ, ຄະນະພັກຄະນະນຳກະຊວງສຶກສາທິການ ແລະ ກິລາ ຍາມໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ກັບການຈັດຕັ້ງການຮຽນການສອນ ແລະ ການສອບເສັງແຂ່ງຂັນນັກຮຽນເກັ່ງມາໂດຍຕະຫຼອດ, ເພາະວ່າການສອບເສັງແຂ່ງຂັນນັກຮຽນເກັ່ງແມ່ນການກະຕຸກຊຸກຍູ້ການຮຽນການສອນໃນໂຮງຮຽນໃຫ້ດີຂຶ້ນ, ເຮັດໃຫ້ນັກຮຽນມີຄວາມບຸກບືນຫ້າວຫັນ ແລະ ແຂ່ງຂັນກັນຮຽນດີຮຽນເກັ່ງ. ຄູກໍມີການພັດທະນາການສອນ ແລະ ຍົກລະດັບຄວາມຮູ້ທາງດ້ານວິຊາສະເພາະ, ເຊິ່ງເປັນເງື່ອນໄຂທີ່ສຳຄັນປະກອບສ່ວນເຂົ້າໃນການພັດທະນາ ແລະ ປັບປຸງຄຸນນະພາບຂອງການສຶກສາແຫ່ງຊາດ. ສຳລັບການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສານີ້ ເປັນກິດຈະກຳບຸລິມະສິດທີ່ມີຄວາມສຳຄັນ ແລະ ໄດ້ຈັດຕັ້ງປະຕິບັດທຸກສົກຮຽນ, ໂດຍມີຈຸດປະສົງຄື ໜຶ່ງ ເພື່ອວັດ ແລະ ປະເມີນຜົນສຳເລັດດ້ານການສິດສອນຂອງຄູ ແລະ ຜົນການຮຽນຂອງນັກຮຽນ. ສອງ ເພື່ອສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ. ສາມ ເພື່ອສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງ ຢູ່ໃນໂຮງຮຽນມັດທະຍົມໃນຂອບເຂດທົ່ວປະເທດ ໃຫ້ມີລັກສະນະແຂ່ງຂັນ ແລະ ມີຄຸນນະພາບ. ສີ່ ໃຫ້ນັກຮຽນໄດ້ມີຄວາມບຸກບືນ ແລະ ແຂ່ງຂັນກັນຮຽນຫຼາຍຂຶ້ນ.